ສະບາຍດີ, ມື້ນີ້ແອດຈະມາແນະນຳວິທີໃສ່ຄະແນນແລກເອົາໜ້າທີ່ໂທ ແລະ ແລກເອົາດາຕ້າ ສຳລັບເບີຫຼັກສອງ ETL. ທ່ານໃດຍັງບໍ່ຮູ້ວິທີກວດເບິ່ງຄະແນນ ໃຫ້ກົດໝາຍດາວ 122 ສີ່ຫຼ່ຽມ ແລ້ວໂທອອກ ກໍຈະເຫັນຄະແນນຢູ່ຫັ້ນເນາະ. ເອົາ ບັດນີ້ເຮົາມາເບິ່ງວິທີກັນເລີຍ. ໜຶ່ງ ຄະແນນສະສົມ 100 ຄະແນນ ຖ້າເຮົາແລກເອົາໜ້າທີ່ໂທນີ້ຈະໄດ້ຢູ່ 10 ນາທີ ນຳໃຊ້ໄດ້ພາຍໃນ 5 ວັນ. ວິທີແລກແມ່ນ ດາວ 228 ດາວ 111 ສີ່ຫຼ່ຽມ ກົດໂທອອກ. ຖ້າແລກເອົາດາຕ້າແມ່ນຈະໄດ້ຢູ່ 1 ກິກກະໄບ ນຳໃຊ້ໄດ້ພາຍໃນ 5 ວັນ. ວິທີແລກແມ່ນ ກົດດາວ 228 ດາວ 114 ສີ່ຫຼ່ຽມ ກົດໂທອອກ. ສອງ ຄະແນນສະສົມ 400 ຄະແນນ ແລກໜ້າທີ່ໂທນີ້ຈະໄດ້ຢູ່ 50 ນາທີ ນຳໃຊ້ໄດ້ພາຍໃນ 10 ວັນ. ວິທີແລກແມ່ນກົດດາວ 228 ດາວ 112 ສີ່ຫຼ່ຽມ ກົດໂທອອກ. ແລກເອົາດາຕ້າຈະໄດ້ຢູ່ 5 ກິກກະໄບ ນຳໃຊ້ໄດ້ພາຍໃນ 5 ວັນ. ວິທີແລກແມ່ນກົດໝາຍດາວ 228 ດາວ 115 ສີ່ຫຼ່ຽມ ກົດໂທອອກ. ສາມ ຄະແນນສະສົມ 900 ຄະແນນ ແລກໜ້າທີ່ໂທຈະໄດ້ 100 ນາທີ ນຳໃຊ້ໄດ້ພາຍໃນ 15 ວັນ. ວິທີແລກແມ່ນກົດດາວ 228 ດາວ 113 ສີ່ຫຼ່ຽມ ແລ້ວກົດໂທອອກ. ແລກດາຕ້ານີ້ຈະໄດ້ຢູ່ 12 ກິກກະໄບ ນຳໃຊ້ໄດ້ພາຍໃນ 15 ວັນ. ວິທີແລກແມ່ນ ດາວ 228 ດາວ 116 ສີ່ຫຼ່ຽມ ກົດໂທອອກ. ອັນນີ້ແມ່ນວິທີໃສ່ຄະແນນແລກເອົາໜ້າທີ່ໂທ ແລະ ແລກເອົາດາຕ້າ ສຳລັບເບີຫຼັກສອງ. ພົບກັນໃໝ່ຄລິບໜ້າ. ສະບາຍດີ.